ທ່ານກຳລັງຮັບຟັງ SBS Radio ລາວ. ຜູ້ນຳຄົນໃໝ່ຂອງນາໂຕໄດ້ຮຽກຮ້ອງໃຫ້ມີການໃຊ້ຈ່າຍດ້ານການປ້ອງກັນຫຼາຍກວ່າເກົ່າ ເພື່ອຕ້ານກັບຣັດເຊຍ, ໂດຍກ່າວວ່າສະມາຊິກພັນທະມິດຕ້ອງປ່ຽນຄວາມຄິດໃນຍາມສົງຄາມ. ມາກ ຣູເທີ ອະທິບາຍເຖິງສະຖານະການຄວາມໝັ້ນຄົງທົ່ວໂລກວ່າເປັນສິ່ງທີ່ຮ້າຍແຮງທີ່ສຸດໃນຊີວິດຂອງລາວ ແລະ ໄດ້ເຕືອນເຖິງຄວາມທະເຍີທະຍານຂອງປະເທດຈີນ. ເບັນ ລູອິສ ລາຍງານ. ຈາກເລຂາໃຫຍ່ຄົນໃໝ່ຂອງນາໂຕ ເປັນຄຳເຕືອນທີ່ກົງໄປກົງມາສຳລັບໂລກ. I'll be honest. The security situation does not look good. It's undoubtedly the worst in my lifetime. ຂ້າພະເຈົ້າຈະເວົ້າຕາມຄວາມຈິງ, ສະຖານະການດ້ານຄວາມປອດໄພເບິ່ງຄືວ່າບໍ່ດີ. ແນ່ນອນວ່າມັນເປັນສິ່ງທີ່ຊົ່ວຮ້າຍທີ່ສຸດໃນຊີວິດຂອງຂ້າພະເຈົ້າ ແລະ ຂ້າພະເຈົ້າຄິດວ່າມັນຄົງເປັນເຊັ່ນນັ້ນໃນຊີວິດຂອງທ່ານຄືກັນ. ມາກ ຣູເທີ ກ່າວວ່າ ຝ່າຍຕາເວັນຕົກຕ້ອງມີຄວາມຮູ້ແຈ້ງກ່ຽວກັບຄວາມທະເຍີທະຍານຂອງເປຈິງ. China is substantially building up its forces, including its nuclear weapons, with no transparency and no limitations. ຈີນກຳລັງເສີມສ້າງກອງກຳລັງຂອງຕົນຢ່າງຫຼວງຫຼາຍ, ຮວມທັງອາວຸດນິວເຄລຍ, ໂດຍບໍ່ມີຄວາມໂປ່ງໃສ ແລະ ບໍ່ມີຂໍ້ຈຳກັດ. ຈາກ 200 ຫົວລະເບີດໃນປີ 2020, ມີການຄາດການວ່າຈີນຈະມີຫົວອາວຸດນິວເຄລຍຫຼາຍກວ່າ 1000 ລູກພາຍໃນປີ 2030. ສະທ້ອນຄຳເວົ້າຂອງປະທານາທິບໍດີສະຫະລັດອາເມລິກາ ໂດນັລ ທຣຳ ຜູ້ທີ່ກຳລັງຈະຮັບຕຳແໜ່ງ, ທີ່ຮຽກຮ້ອງໃຫ້ສະມາຊິກພັນທະມິດເພີ່ມງົບປະມານດ້ານການປ້ອງກັນຈາກ 2% ຂອງເປົ້າໝາຍຂອງ GDP ໃນປັດຈຸບັນ, ໂດຍຊີ້ໃຫ້ເຫັນວ່າຣັດເຊຍຈະໃຊ້ເງິນປະມານໜຶ່ງສ່ວນສາມຂອງງົບປະມານໃນການໃຊ້ຈ່າຍທາງທະຫານໃນປີໜ້າ. I can tell you, we are going to need a lot more than 2%. We are not ready for what is coming our way in 4 to 5 years. ຂ້າພະເຈົ້າສາມາດບອກທ່ານໄດ້ວ່າ ພວກເຮົາຕ້ອງການຫຼາຍກວ່າ 2%. ເຮົາຍັງບໍ່ພ້ອມສຳລັບສິ່ງທີ່ຈະເກີດຂຶ້ນໃນອີກ 4 ຫຼື 5 ປີ. ອັນຕະລາຍກຳລັງມຸ່ງໜ້າມາຫາເຮົາດ້ວຍຄວາມໄວຢ່າງເຕັມທີ່. ເຮົາບໍ່ຕ້ອງຫຼຽວໄປເບິ່ງທາງອື່ນ. ເຮົາຕ້ອງປະເຊີນໜ້າກັບມັນ. ສິ່ງທີ່ກຳລັງເກີດຂຶ້ນໃນຢູເຄຣນກໍອາດເກີດຂຶ້ນຢູ່ທີ່ນີ້ຄືກັນ. ບໍ່ມີການກ່າວເຖິງການເປັນສະມາຊິກນາໂຕທີ່ອາດເກີດຂຶ້ນສຳລັບຢູເຄຣນ, ຊຶ່ງໂວໂລດີເມຍ ເຊເລັນສກີ ເຊື່ອວ່າຈະເຮັດໃຫ້ສິ່ງທີ່ລາວເອີ້ນວ່າໄລຍະຮ້ອນຮົນຂອງສົງຄາມນັ້ນສິ້ນສຸດລົງທັນທີ. ມື້ນີ້ລາວກຳລັງໄປຢ້ຽມຢາມກອງທະຫານໃນແນວໜ້າໃກ້ກັບເມືອງຊາໂປຣິເຊຍ. За те, що захищаєте Україну. You're defending Ukraine, our families, all Ukrainian families. ພວກທ່ານກຳລັງປົກປ້ອງຢູເຄຣນ, ຄອບຄົວຂອງພວກເຮົາ, ຄອບຄົວຂອງຊາວຢູເຄຣນທັງໝົດ, ບ້ານເກີດຂອງພວກເຮົາ. ພວກເຮົາຂໍຂອບໃຈ. ຜູ້ນຳຢູໂຣບບາງຄົນກຳລັງສົນທະນາກ່ຽວກັບຄວາມເປັນໄປໄດ້ຂອງກອງທັບຂອງເຂົາເຈົ້າທີ່ຈະປະຕິບັດການຢູ່ໃນຢູເຄຣນ, ຊຶ່ງເປັນສ່ວນໜຶ່ງຂອງກອງກຳລັງຮັກສາສັນຕິພາບ ຫຼື Peacekeeping Force ຖ້າຫາກບັນລຸຂໍ້ຕົກລົງສະຫງົບເສິກກັບຣັດເຊຍໃນປີໜ້າ. ປະທານາທິບໍດີຝຣັ່ງ ເອມານູເອນ ມາຄຣົງ ໄດ້ກ່າວເຖິງປະເດັນນີ້ໃນການຢ້ຽມຢາມວໍຊໍ. There can be no security in Europe without Europeans, and that is the importance. ຈະບໍ່ມີຄວາມໝັ້ນຄົງໃນຢູໂຣບ ຖ້າຫາກບໍ່ມີຊາວຢູໂຣບ, ແລະ ນັ້ນຄືຄວາມສຳຄັນຂອງການໂຕ້ຖຽງທີ່ເຮົາມີຢູ່ ແລະ ກຳລັງດຳເນີນຢູ່. ເຖິງຢ່າງໃດກໍຕາມ, ໂດນັລ ທຸສກ ເຈົ້າພາບໂປແລນຂອງລາວບໍ່ໄດ້ຮັບປາກ. Pan prezydent. President Macron is aware of this. We talked about it. Decisions concerning Poland. ປະທານາທິບໍດີມາຄຣົງຮູ້ເລື່ອງນີ້. ພວກເຮົາໄດ້ເວົ້າກ່ຽວກັບເລື່ອງນີ້. ການຕັດສິນໃຈກ່ຽວກັບໂປແລນຈະຖືກຕັດສິນໃຈໃນວໍຊໍ ແລະ ພຽງແຕ່ຢູ່ໃນວໍຊໍເທົ່ານັ້ນ. ສຳລັບຕອນນີ້, ພວກເຮົາບໍ່ໄດ້ວາງແຜນວ່າຈະເຮັດເຊັ່ນນັ້ນ. ວິກຕໍ ອໍບານ ຂອງຮັງກາຣີ ຜູ້ທີ່ຖືກເບິ່ງວ່າເປັນຜູ້ນຳຊາວຢູໂຣບທີ່ໃກ້ຊິດທີ່ສຸດກັບ ວລາດີເມຍ ປູຕິນ ໄດ້ແນະນຳໃຫ້ມີການຢຸດຍິງຊົ່ວຄາວໃນວັນຄຣິສມາສໃນຢູເຄຣນ. ເຄຣມລິນກ່າວວ່າມັນສະໜັບສະໜູນຂໍ້ສະເໜີນັ້ນ. ຄຽບໄດ້ກ່າວຫານາຍົກລັດຖະມົນຕີຂອງຮັງກາຣີວ່າທຳລາຍຄວາມສາມັກຄີຂອງຝ່າຍຕາເວັນຕົກ. ເນື້ອເລື່ອງໂດຍ ເບັນ ລູວິສ ຂ່າວ SBS News ຈັດທຳໂດຍ ສັກ ພູມິລັດ ວິທະຍຸ SBS ພາກພາສາລາວ. ສຳລັບ Like Share ໃຫ້ຕິດຕາມ SBS ລາວ ທີ່ Facebook.